ສາ. ແຕ່ສະໄໝກ່ອນຕົ້ນພຸດທະການ ພະພຸດທະເຈົ້າຍັງບໍ່ທັນຊົງບັນຍັດໃຫ້ພະສົງຢູ່ຈຳພັນສາ ກໍເລີຍພະສົງກໍເລີຍໄປທົ່ວທີບນະ. ພັນສາແປວ່າຝົນ ຢູ່ຈຳ ຫຼືວ່າຈຳພັນສາກໍເຂົ້າຢູ່ໃນລະດູຝົນ. ແຕ່ກ່ອນນັ້ນ ພະພຸດທະເຈົ້າບໍ່ທັນໄດ້ຊົງບັນຍັດ ພະສົງກໍໄປ ຍາມຮ້ອນ ຍາມໜາວ ຍາມຝົນ ຈາລິກໄປໃນທີ່ຕ່າງໆ ບໍ່ໄດ້ເປັນຈັ່ງຊັ້ນ. ພະສົງເຫຼົ່ານັ້ນ ໂດຍສະເພາະໃນລະດູຝົນນີ້ ກໍເດີນໄປໃນທີ່ຕ່າງໆ ໄປຢຽບຫຍ້າຢຽບ ບາງບ່ອນກໍຂ້າມທົ່ງໄຮ່ທົ່ງນາ ຢຽບຄັນແທໄຮ່ຄັນນາ ຢຽບກ້າເຂົາເຈົ້າ ຢຽບເຂົ້າຢຽບກ້າ ກໍລົ້ມກໍຕາຍ. ຍາດໂຍມ ຫຼືວ່າປະຊາຊົນພົນລະເມືອງເຈົ້າກໍເລີຍທັກທ້ວງຂຶ້ນວ່າ ໂອ້ ສະມະນະສັກຍະບຸດອົງອື່ນ ເຂົາເຈົ້າກໍຍັງຢູ່ ຊາວຄ້າຊາວຂາຍກໍຍັງຢູ່ ນົກໜູກົກປີກກໍຍັງຢູ່ ເຮັດຄອງເຮັດຮັງ ບັດສຸ ກໍເລີຍພິກຂຸຜູ້ສຳລວມດີກໍເລີຍມາຖວາຍພະພຸດທະເຈົ້າ ມາທູນພະພຸດທະເຈົ້າ ວ່າໄດ້ຮັບຄຳຕິຕຽນຈາກຊາວບ້ານວ່າພະສົງນີ້ບໍ່ຢູ່ເປັນຄວາມເປັນທີ່ຫຍັງ ຕະຫຼອດ 3 ເດືອນໃນລະດູຝົນ ຄືຕັ້ງແຕ່ເດືອນ 8 ແຮມຄ່ຳ 1 ໄປຫາເດືອນ 11 ເພັງ. ລະດູຝົນໃນທາງສາສະໜາເພິ່ນແບ່ງອອກເປັນ 4 ເດືອນ ແຕ່ແຮມຫາເພັງ 1 ເດືອນ ເປັນໃນທາງສາສະໜາເດີ ບໍ່ແມ່ນໄດ້ແຕ່ມື້ຂຶ້ນເດ້ ໄດ້ແຕ່ມື້ແຮມໄປຫາເພັງຄືເດືອນໜຶ່ງ. ນີ້ 12 ເດືອນເປັນວັດສັນຕະລະດູ ເປັນລະດູຝົນ. ບາດນີ້ພະພຸດທະເຈົ້າຊົງບັນຍັດໃນພະວິໄນວ່າໃຫ້ພິກຂຸຢູ່ເຂົ້າພັນສາ ພະສົງເຂົ້າພັນສາມື້ໃດ? ຕ້ອງຕອບວ່າເດືອນ 8 ແຮມ 1 ຄ່ຳ ຫຼືວ່າແຮມຄ່ຳ 1 ມື້ອື່ນພຸ້ນໃດ໋ ມື້ເຂົ້າພັນສາເດີ. ແຕ່ຄົນສ່ວນໃຫຍ່ບໍ່ຮູ້ກໍວ່າເດືອນ 8 ເພັງເປັນມື້ຍາຄູເຂົ້າພັນສາ ບໍ່ແມ່ນ ມື້ອື່ນພຸ້ນ ເດືອນ 8 ແຮມຄ່ຳ 1 ເນາະ. ສະນັ້ນ ໃນພະສົງຜູ້ໃດບໍ່ເຂົ້າພັນສາ ຫຼືໄປກາງພັນສາໂດຍບໍ່ມີເຫດຈຳເປັນ ເພິ່ນປັບອາບັດທຸກກົດນະ ປັບອາບັດ ກິນໄປດູແລຮັກສາໄປເປັນຂ້າສົງສັງຄານ. ສອງ ວັດອື່ນ ໄດ້ຍິນຂ່າວວ່າກະສັນຢາກສິກແລ້ວ ເອົາຄົນໂສນກໍໄວ້ ໄປເພື່ອສຶກສາ ໄປໄດ້. ມົນກໍໄປຮັບທານ ໄປຖວາຍຂອງ ຖວາຍປັດໄຈ ຫຼືຟັງເທດຟັງທຳ ທຳບຸນ ອັນນີ້.